ໜຶ່ງ ສອງ ສາມ ສີ່ ໄດ້ຍິນຕິ ສຽງບໍ່ອອກແນວໃດວະ? ບໍ່ແມ່ນລຸງບໍ່ໄດ້ເວົ້າລະ ສຽງມັນບໍ່ອອກ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. Bonjour. ສະບາຍດີ ສະຫວັດດີຄັບ. ລາຍການມື້ນີ້ກະແມ່ນມີຫົວຂໍ້ວ່າ ພີ່ນ້ອງລາວທີ່ເຄົາລົບ, ສະພາບການໂລກຮ້ອນສຸດໆ, ເດືອດສຸດໆ, ຟົດ, ຄັນແມ່ນໝໍ້ກໍແມ່ນຕົ້ມ 80 ອົງສາ, ເກືອບຊິ 100 ອົງສາແລ້ວ. ພວກທ່ານຍັງຊິພາກັນນອນນິ່ງດູດາຍ, ພວກທ່ານຍັງຊິລໍຖ້າ, ຍັງຊິນົບພະຊະມືຢູ່ບໍ? ຫຼືພວກທ່ານຈະເປັນໜຶ່ງດຽວ, ຕຽມພ້ອມ, ຕຽມໃຈ. ໄດ້ຍິນຢູ່ແມ່ນບໍ່? ຕຽມພ້ອມ, ຕຽມໃຈ, ຕິດຕາມສະຖານະການຢ່າງບໍ່ກະພິບຕານະ. ຕຽມເງິນ, ຕຽມຄຳ, ຕຽມເຂົ້າ, ຕຽມຂອງ, ຕຽມເງິນ, ຕຽມທອງ, ຕຽມຄິດ, ຕຽມສະຕິປັນຍາໄວ້ ວ່າເຮົາຈະຢູ່ແບບໃດ, ເຮົາຈະຕຽມແບບໃດ. ໂລກນີ້ຮ້ອນສຸດໆ, ເດືອດສຸດໆ, ມີຫຼາຍສາເຫດ. ມັນມີຫຼາຍສາເຫດ ເພາະໂລກນີ້ໄປຈຳແລ້ວ, ມັນຈຳແລ້ວ, ຜະເດັດການດີ້ນສຸດໆແລ້ວ. ຟັງເອົາເດີ. ເປັນຫຍັງມັນຈະເປັນຈັ່ງຊັ້ນ? ໂລກພວກຜະເດັດການ ມັນມີເກົາຫຼີເໜືອ, ມັນມີຈີນ, ມັນມີຣັດເຊຍ, ມັນມີອີຣານ, ສະໝຸນຂອງມັນກໍມີລາວ, ມີແກວ, ມີຄິວບາ. ຟັງເອົາເດີ, ສະໝຸນຂອງມັນ, ພວກສະໝຸນຂອງມັນນີ້, ເຮົາຊິເຮັດແນວໃດກັບສະໝຸນຂອງມັນນີ້? ຄົນລາວນີ້ພ້ອມຊິໄປຕາຍນຳມັນບໍ່? ຊິໄປຕາຍນຳບັກໂປຕີນບໍ່? ພີ່ນ້ອງປະຊາຊົນລາວກໍໃຫ້ຮູ້ເອົາ, ຄັນຢາກຕາຍນຳບັກໂປຕີນ ພວກທ່ານກໍເຂົ້າຂ້າງນິຍົມຊົມຊອບ, ຊິຕາຍນຳບັກສີນະ, ຫຼືຊິຕາຍນຳຄົນລາວເຮົາເອງ, ຊິເຊື່ອຄົນລາວເຮົາເອງ ຫຼືຊິເຊື່ອພວກໂຈນອັນນັ້ນ, ພວກທີ່ບໍ່ແມ່ນເລືອດເນື້ອເຊື້ອໄຂຂອງເຮົາ ຄືແກວຄືເຈັກນີ້ນະ, ພວກທ່ານຊິເຊື່ອອັນນັ້ນບໍ່? ກະມື້ນີ້ຂ້າພະເຈົ້າບອກແລ້ວວ່າ ພີ່ນ້ອງລາວທີ່ເຄົາລົບເດີ, ພວກທ່ານຢາກເປັນພີ່ນ້ອງລາວທີ່ເຄົາລົບບໍ່? ສະບາຍດີທອນ. ວານນີ້ກໍມາ ເຈົ້າຫາບໍ່ມານັ້ນເດີ. ໃຫ້ພາກັນຄິດເບິດບ້ານເບິດເມືອງ, ໃຫ້ພາກັນເຂົ້າໃຈເບິດບ້ານເບິດເມືອງ, ຫຼືວ່າພວກເຈົ້າຊິເມົາແຕ່ມ່ວນແຕ່ຫຼິ້ນແຕ່ກິນ? ພວກເຈົ້າຊິເມົາແຕ່ເຫັນແກ່ໂຕບໍ່? ບໍ່ໄດ້ຕຽມພ້ອມຫຍັງບໍ່? ບໍ່ໄດ້ເຂົ້າໃຈຫຍັງບໍ່? ໃດ ອັນເວົ້ານີ້ນະ, ຄົນຫວຽດນາມເຂົາຕຽມແລ້ວ, ເຂົາຕຽມແລ້ວ. ຜູ້ບັນຊາການຂອງຫວຽດນາມ, ຄົນຫວຽດນາມໃຕ້, ເຂົາເປັນນາຍພົນກອງທັບອາເມລິກາ. ມີຄຳສັ່ງລະ, ເຂົາມີຄຳສັ່ງໃດ໋ພີ່ນ້ອງ, ຟັງເອົາເດີ. ເຂົາໄດ້ຮັບຄຳສັ່ງລະ ວ່າໂລກນີ້ໃກ້ຊິເກີດສົງຄາມແລ້ວ, ເກີດສົງຄາມໃຫຍ່ທີ່ສຸດ ຢູ່ໃສ? ເກີດສົງຄາມໃຫຍ່ທີ່ສຸດ ບໍ່ແມ່ນໃນຕາເວັນອອກກາງ, ອັນນັ້ນເປັນບ່ອນກໍ່ຊະນວນຊື່ໆ, ແຕ່ໃຫຍ່ທີ່ສຸດໃນໃສ? ມີໃຜຮູ້ຈັກບໍ່? ໃນໂລກນີ້ ຢູໂຣບເຂົາກໍສ່ຳນັ້ນລະ. ຢູໂຣບເຂົາຫຼາຍປະເທດ, 20-30 ປະເທດ, ຮອດ 35 ປະເທດ. ໃນອາຟຣິກາກໍບໍ່ເກີດແລ້ວ, ມີແຕ່ປີກປາຍມັນຊື່ໆ. ຖ້າມັນເກີດກໍແມ່ນທະຫານວັກນອກວັກເນີ ເຫຼືອເສດເຫຼືອຢູ່ຫັ້ນ. ຢູ່ໃສມັນຊິເກີດໃຫຍ່? ພີ່ນ້ອງເຮົາຄິດວ່າຢູ່ໃສ? ນັ້ນ ແນັດເຫັນແລ້ວ ແນັດເຫັນແລ້ວ. ດຽວນີ້ລາວເຮົາເດ ຊິວາງໂຕຈັ່ງໃດ? ພີ່ນ້ອງວາງໂຕຈັ່ງໃດ? ພີ່ນ້ອງຄົນໄທວາງໂຕຈັ່ງໃດ? ໃຫ້ເຂົ້າໃຈໄວ້ໃນໃຈເຮົານີ້ນະ ເຮົາບໍ່ໄດ້ໄປລົບນຳເຂົາດອກ ແຕ່ເຮົາຕ້ອງຕຽມມາແນວໃດ? ເຮົາຕ້ອງຕຽມມາແນວໃດ? ປະຊາທິປະໄຕກໍຊິໄດ້ມາຕອນວ່າພວກເຈົ້າເຂົ້າໃຈນັ້ນແຫຼະ. ຄັນພວກເຈົ້າບໍ່ເຂົ້າໃຈ ພວກເຈົ້າອາດຈະບໍ່ໄດ້ເຫັນປະຊາທິປະໄຕ ແລະ ພວກເຈົ້າອາດຈະບໍ່ໄດ້ມີຊີວິດຊ້ຳອີກ. ເປັນຄວາມຈິງແລ້ວໃດ໋ບາດນີ້ນະ ມັນເປັນຄວາມຈິງມາແລ້ວໃດ໋ ມັນໃກ້ມາແລ້ວໃດ໋ບາດນີ້ ທີ່ລຸງເວົ້າຫັ້ນນະ ລຸງເວົ້າມາຕະຫຼອດ. ດັ່ງນັ້ນ ພີ່ນ້ອງຕ້ອງພ້ອມໃຈກັນເບິດປະເທດເດີ ເບິດປະເທດ ທະຫານ ຕຳຫຼວດ ຕຽມພ້ອມ ແຕ່ບໍ່ແມ່ນໄປລົບເພື່ອແກວ ບໍ່ແມ່ນໄປລົບເພື່ອເຈັກ ຕຽມພ້ອມປົກປ້ອງພີ່ນ້ອງຄົນລາວທັງປະເທດ. ຟັງເອົາໄວ້ ທະຫານເດີ ພວກເຈົ້າເດີ ຕຽມພ້ອມປົກປ້ອງຄອບຄົວໂຕເອງ ຕຽມພ້ອມຮ່ວມມືກັບພີ່ນ້ອງລາວນອກ ຕຽມພ້ອມຮ່ວມມືກັບມະຫາອຳນາດ ປອດໄພແນ່. ຄັນແລ່ນໄປຊົນປີກຈີນ ແລ່ນໄປຊົນປີກແກວ ຕາຍບໍ່ໄດ້ຜຸດ ຕາຍບໍ່ໄດ້ເກີດ. ເຮົາບໍ່ຮູ້ວ່າແກວມັນຊິມີຈັກຝ່າຍ. ໃນຕອນນີ້ແກວເຄິ່ງປະເທດ ຄ່ອນປະເທດ ໄປທາງອາເມລິກາແລ້ວ. ມີແຕ່ອຳນາດເທິງເທົ່ານັ້ນທີ່ຍັງເວວ່າເວວ່າຢູ່. ຮັລໂຫຼ ແທັກຊີ ໂອ້ ໂທມາຮອດສອງເທື່ອພຸ້ນວ່າ. ໂອ້ ຢ້ານລືມບໍ່? ພີ່ນ້ອງ ເຮົາຕຽມໂຕຫຍັງທະຫານ? ຜູ້ໃດມີລູກເປັນທະຫານ ຜູ້ໃດມີຫຼານເປັນທະຫານ ບອກໄວ້ເລີຍ ຕຽມໂຕປົກປ້ອງພໍ່ແມ່ໂຕເອງ ຕຽມໂຕປົກປ້ອງບ້ານໂຕເອງ ຕຽມໂຕປົກປ້ອງເມືອງໂຕເອງ ຕຽມໂຕປົກແຂວງໂຕເອງ ແຕ່ບໍ່ແມ່ນໄປຕ້ານອາເມລິກາເດ້. ບໍ່ແມ່ນໄປຍິງອາເມລິກາໃດ໋ ຟັງໃດ໋ ຕຽມຕົວຮ່ວມມືພີ່ນ້ອງ ຮ່ວມມືເອົາຫຍັງ? ເອົາປະຊາທິປະໄຕ. ເໝືອນນະຄົນອີຣານເຂົາຕຽມໂຕນັ້ນ ຮູ້ຈັກແລ້ວບໍ່? ຕຽມຕົວຮ່ວມມືເອົາຄວາມຈະເລີນ ຕຽມຕົວເອົາພີ່ນ້ອງຕົວເອງກັບມາ ພ້ອມບໍ່? ພີ່ນ້ອງລາວທີ່ເຄົາລົບ ພ້ອມແລ້ວບໍ່ ຫຼືຍັງ? ພ້ອມຊິເອົາພີ່ນ້ອງຕົວເອງກັບມາປະເທດແລ້ວບໍ່? ພ້ອມຊິເປັນອັນ ເພິ່ນວ່າຍັກກຸມພັນກັບມານະ ສັງສິນໄຊຊິມານະ ພ້ອມແລ້ວບໍ່? ນີ້ ຕ້ອງຟັງດີໆ. ແຕ່ບາງເທື່ອເຂົາເຈົ້າຕິດຕໍ່ມາແລ້ວ ຂ້າພະເຈົ້າບໍ່ໄດ້ຕອບຫັ້ນນະ. ແປັບດຽວ ແລ້ວຂໍຕອບເມສເຊັດເຂົາກ່ອນ. ຖ້າຕຽມພ້ອມລະພີ່ນ້ອງ. ໃຜໄດ້ເຂົ້າໃຈແດ່ທີ່ຂ້າພະເຈົ້າເວົ້າໄປນີ້ນະ? ສະພາບອັນນີ້ ມັນເປັນສະພາບການໃໝ່, ມັນເປັນເຫດການໃໝ່, ກໍຕຽມພ້ອມໄວ້ເລີຍ. ຖ້າມັນພາດປຶບ ມັນເກີດຂຶ້ນມາ, ເຮົາຈະບໍ່ໄດ້ອຶດເຂົ້າ, ເຮົາຈະບໍ່ໄດ້ອຶດນ້ຳ, ເຮົາຈະມີເງິນພຽງພໍ ພໍແຕ່ຢູ່ໄດ້ ຫຼືບໍ່ຊັ້ນກໍຢູ່ປະຈຳທີ່. ທ້ອງໄຮ່ທ້ອງນາ ໝູໝາເປັດໄກ່ຕຽມໄວ້, ອາຫານການກິນ ທຸກສິ່ງທຸກຢ່າງ ໃນໄລຍະມັນສຸກເສີນ. ບູຮານເພິ່ນເວົ້າວ່າບໍ່ແມ່ນ ຢາກອຶຈັ່ງຫາຂອນ ຢາກນອນຈັ່ງຫາມຸ້ງນັ້ນນະ, ບໍ່ແມ່ນເດີ້ ພີ່ນ້ອງລູກຫຼານ, ລຸງບອກໄວ້ກ່ອນ. ຄົນລາວເຮັດຫຍັງບໍ່ຍາກດອກ, ຄົນລາວເຮົານີ້ນະ ມີເຂົ້າສານຈັກສອງກະປິດ, ຕຽມການໄວ້ ເຂົ້າສານສົດໆ, ໃຫ້ເຫື່ອມແຮ່ໄວ້, ຢ່າໃຫ້ມັນເບິດ, ຫາມາໄວ້ ຫຼືຈັກສີ່ຫ້າປິດກໍໄດ້ ຫຼືຈັກເປົາສອງເປົາໃຫຍ່ກໍໄດ້, ຕຽມໄວ້ສຳລັບຄອບຄົວ, ໄວ້ຕົ້ມໄວ້ແກງກິນ, ໄວ້ໜຶ້ງໄວ້ຫຸງກິນ ພໍປະທັງຊີວິດ. ອາຫານກໍເຫື່ອມແຮ່ໄວ້, ອາຫານແຫ້ງ ອາຫານປຽກ, ປູປານານ້ຳສະສົມໄວ້, ລ້ຽງໄວ້ ໄກ່ເປັດການາຮັ່ງ ເອົາມາລ້ຽງໄວ້, ເພື່ອວ່າຖ້າໄປບໍ່ໄດ້ ມາບໍ່ເປັນ, ເດີນໄປບໍ່ໄດ້, ມັນເກີດຫຍຸ້ງຍາກມາ, ເຮົາມີກິນ. ພວກໃນຕ່າງປະເທດນີ້ກໍເໝືອນກັນພີ່ນ້ອງ, ເໝືອນກັນ. ຜູ້ໃດຮູ້ຈັກສົງຄາມໃຫຍ່ບໍ່? ສົງຄາມໃຫຍ່ນີ້ຈະຍາກເບິດ, ເຮືອກໍຊິບໍ່ມາ, ຍົນກໍຊິບິນຍາກ, ອາຫານກໍຊິໄປຍາກ ສົ່ງຍາກ, ສື່ສານກັນກໍຊິຍາກ, ຢູ່ໃນພາວະສຸກເສີນກັນໝົດນະ. ເອົາໄວ້ໂລດ, ຕຽມໄວ້, ມີໄວ້ແບ່ງພີ່ແບ່ງນ້ອງ, ຄັນມັນຫຼາຍກໍໄດ້, ຄົນໃກ້ຊິດເຮົາ, ຄົນຮັກເຮົາ. ເພາະວ່າສະພາບການອັນນີ້ບໍ່ແມ່ນເຮົາກຳນົດ, ແມ່ນເຂົາກຳນົດ. ຄັນມັນບໍ່ເກີດກໍສາທຸ. ດັ່ງນັ້ນ ເລື່ອງຂອງມັນ ເປັນຫຍັງຈະມີການເດີນສັນຕິພາບ? ພີ່ນ້ອງຮູ້ຈັກບໍ່? ເປັນຫຍັງຄູບາເຫຼົ່ານັ້ນຈະມາເດີນສັນຕິພາບ? ຄູບາເຫຼົ່ານັ້ນຮູ້ຈັກເລື່ອງນີ້, ມີຄອນແທັກເລື່ອງນີ້, ມີຄົນຮູ້ຈັກ, ມີຄົນຕຽມການ. ເຫັນບໍ່? ເປັນຫຍັງເຂົາຈັ່ງມາເດີນຢູ່ອາເມລິກາ? ພະເຫຼົ່ານັ້ນເປັນຫຍັງຈັ່ງມາເດີນຢູ່ອາເມລິກາ? ມາຍ່າງຢູ່ອາເມລິກາ? ເພາະເຂົາເຈົ້າຊິເຮັດຫຍັງ? ເຂົາເຈົ້າຊິມາຢັບຢັ້ງ, ເຂົາເຈົ້າຊິມາຊັກຊວນຄົນອາເມລິກາລຸກຂຶ້ນຕໍ່ຕ້ານລັດຖະບານ ໃຫ້ພ່າຍແພ້ສົງຄາມ ພີ່ນ້ອງ. ເຂົາຊິຂັດຂວາງ, ເຂົາຊິໄລ່ຕາຖ້ຳ ແຜນການຫັ້ນໃດ ຕໍ່ຕ້ານສົງຄາມ. ເຂົາຊິເຮັດແບບຮິບປີ້, ເຂົາຊິເຮັດແບບພວກຂີ້ຊາສະໄໝກ່ອນ, ລົ້ມລ້າງສົງຄາມ, ເຮັດໃຫ້ອາເມລິກາພ່າຍແພ້ສົງຄາມຫວຽດນາມນະ. The same problem, the same story ພີ່ນ້ອງ. ແຕ່ຄັ້ງນີ້ອາເມລິກາເຫັນເບິດແລ້ວ. ມາດີກໍດີ, ມາບໍ່ດີຈັບຍັດເຂົ້າຄຸກຄັ້ງນີ້.